າຍມາແຖວນີ້ກໍແມ່ນເນາະ ແວ່ເຂົ້າຖ້ຳເບິ່ງເນາະ ຖ້ຳເກົ່າລາວ. ມັນຍັງຊິພາເຂົ້າຖ້ຳເບິ່ງເນາະ. ພໍດີມອບເຄື່ອງໃຫ້ບ່າວເພິ່ນເລີຍເນາະ. ຂ້ອຍໄດ້ເຫັນແລ້ວ ຂ້ອຍມາແລ້ວ ຍັງກົດບໍ່ໄດ້ເຫັນ. ໄປບ້ານຍາຍ ໄປເດັກໆ ສຳຫຼວດເບິ່ງ. ມີຈີລີເນາະ ບໍ່ມີຄົນມາອີກ ບໍ່ມີຄົນມາ. ນັ້ນຫວາ ແມ່ ແມ່ມື້ຫັ້ນລະ ໄປ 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 ຄົນບໍ່ທັນຊິນຳເບິ່ງນະ ໄປນຳທາງໄປ ສະແກນທີໄປນຳ. ເດັກນ້ອຍ ຮະ ເດັກນ້ອຍໃຫຍ່. ມິດຈີລີເນາະ ໃຜວ່າມິດຈີລີ ສຽງນົກສຽງກາ ຈຸລຸຈຸລຸ. ສຽງນົກສຽງກາຮ້ອງປານນີ້ວ່າມິດຈີລີ. ອໍ ສາວນ້ອຍຕົວນີ້ ຖ້ຳເກົ່າລາວນະ ນີ້ຖ້ຳເກົ່າລາວ. ຖ້ຳເກົ່າລາວ ເກົ່າລາວເຄບ. ມັນຕ້ອງໄດ້ໃຊ້ໄຟສາຍເດ້ນີ້. ອັນເຂົາເອົາໄຟສາຍນີ້ ໂອ້ ເຮົາໄປເຮືອນສາວມັນ ບໍ່ຢາກໃຫ້ເຮົາໄປ. ໄປເກດໂຕພຸ້ນ. ເພິ່ນວ່າພັດທະນາໝົດແລ້ວແຖວນັ້ນ. ປະຫວັດເນາະ ປະຫວັດ ຖ້ຳເກົ່າລາວ ມັນຈະມີສັດຢູ່ໃນຫັ້ນ. ໃຜກໍວ່າຈະເມືອຖາມວຽກຖາມການໂຕ ກໍຊິໄປເກົ່າເຮືອນເກົ່າຫັ້ນເບິ່ງ ພໍ່ແມ່ເຂົາຮັບບໍ່ຮັບເນາະ. ຊອກຄົນນຳທາງເລີຍເດີ ສຸນຳທາງໃຫ້ສຸ. ກັບພະຍານຄືກັນເດ້. ໂອ້ ມີບ່ອນນັ່ງຫຼິ້ນອີກແລ້ວ. ອູ້ ມີຄັນໄດຂຶ້ນໄປດີລະ ຫາເບິ່ງກ່ອນ ວ່າຂຶ້ນໄປຕາມຄັນໄດ ແມ່ເລົ່າ ຂຶ້ນຄັນໄດໄປ. ເຮົານີ້ກໍບັນຍາຍຄລິບບໍ່ເກັ່ງນະ ສຸເອີຍ ມິດຈີລີນີ້ຖ່າຍຄລິບກໍໄດ້. ໄກ່ຄັນລະເດ້. ຫ້ອງມັນມາໄດ້ມື້ໜຶ່ງນະ. ນີ້ ຂົນນົກ ຂົນນົກ ນົກຂວາ ນົກຂວາ. ເດືອນໜຶ່ງໄດ້ປະມານຫຼາຍເອົາເນາະ. ນີ້ໆ ປາກຖ້ຳຢູ່ຫັ້ນເດ້. ບໍ່ແມ່ນ ເພິ່ນຫ້ອງໄວ້ປາກຖ້ຳຢູ່ຫັ້ນ ແລ່ນລົງມາເຫັນຫຍັງ. ຕາຄົນນຳທາງ. ດຽວກໍຫຼົງປ່າກັນ. ໂອ້ ເຫັນແລ້ວ. ມືດຕຶ๊ໆເລີຍ ກູໄມ່ກ້າເຂົ້າໄປນຳທາງ. ພະຢູ່ຫັ້ນເດ້ ສຸ ຢ້ານຊ່າງວະ. ຢ້ານເນາະ ເພິ່ນບໍ່ມັກຄວາມມືດ. ມາພົບພະພຸດທະອົງ ກໍມານົບໄຫວ້ກ່ອນເນາະ. ລັອກໄປຈັກເນາະ ຖ້ຳ. ໄຫວ້ພະເລີຍເດີ. ເພິ່ນໄຫວ້ແລ້ວ ໄຫວ້ພະດິ. ນົບເດີ ນົບດິ ນົບເດີ ນັ່ງລົງ. ຕະຫຼອດປອດໄພເນາະ ເສັ້ນທາງກໍ ແຕ່ກ່ອນເຈ້ຍບັກຫຼາຍ ດຽວນີ້ມີແລ້ວກະ. ເຂົາໄປຍິງເອົາ. ເຂົາໄປຍິງໃນນີ້. ເຈ້ຍໃຫຍ່ ເຢັນ. ມືດຈ້ະ. ຈະໄດ້ໃສ່ໄຟກ່ອນເດີ. ໂອເຄ ໄຟເຮົາກໍບໍ່ແຮງປານໃດ ສູງເນາະ. ແຕ່ກ່ອນງົວກະທິງເຂົ້າຢູ່ໃນນະ. ເອົາ ຄິດວ່າບໍ່ມາ ມາຢູ່ຫວາ. ເລິກເກີນຊັ້ນ ບໍ່ໄປເລິກ. ໂອ້ ບໍ່ເລິກ ໄປເຖິງມື. ເຂົ້າໄປເລິກຈັກແມັດລະ? 500 ແມັດຮອດກະ ຫຼັກພຸ້ນນະ. ທາງໜ້າບໍ່ປອງອອກໄປທາງນັ້ນ. ບໍ່ຊອດນະ ບໍ່ຊອດອະ. ຊອດບ່ອນເຂົາ ຜູ້ລ້ານມັກມາເອົາເຈ້ຍ. ສະໄໝສົງຄາມນີ້ຄືຊິມາຫຼົບຢູ່ນີ້ຫຼາຍ ແຖວພູຄາ. ລາວຟັນຢູ່ລຸ່ມກໍມັນມີຂີ້ເຂັບທັງ ມີໂອ ໃນຄົນກໍມີນ້ຳນະ. ມັນຫີນ ຫີນອ່ອນ. ກໍເປີດໄຟສາຍໄດ້. ຂ້າມກໍຂ້າມມາເທື່ອດຽວນີ້. ເອີ ມາເທື່ອດຽວນີ້. ມີຢູ່ເດີສາຍໄຟ ສາຍໄຟກໍມີ ສາຍໄຟ ໃສ່ສະປອດໄລ. ກາງຄືນເປັນກາງເວັນ ກາງເວັນເປັນກາງຄືນ. ນົມຊາ ບາງທີເດ້ ນົມພາໂອ້ຍ. ມີນ້ຳຊຶມໄປເນາະ. ນີ້ ອັນນີ້ເລີ່ມຍັບໆ ຍັບໆ ນີ້. ມັນເຜັດເນາະນີ້. ສະກັດນະ. ມາບໍ່ໂຈນ ມາບໍ່ໂຈນ. ເພິ່ນມານະ ໂຕຍັງບໍ່ເກີດ. ກວ້າງກໍກວ້າງ ເລິກກໍເລິກ. ອາກາດກໍດີຢູ່ເນາະ ອາກາດສົດຊື່ນດີຢູ່ເນາະ. ໂອ້ ໄອ້ນີ້ກໍຍ່າງຢຽບຕີນເລີຍ. ມັນສົ່ງຂຶ້ນແລ້ວ. ລະ ສົ່ງລົງເດ້. ມັນກໍບໍ່ຄືຖ້ຳແລ້ວນະ ສາຍໄຟ ມືດໆ ຈັ່ງຊີ້ລະ. ນ້ຳເຊາະລົງມາແຖວນີ້ ເປັນຮອຍສາຍນ້ຳ. ຂຶ້ນໄດ້ເນາະ ບ່ອນນີ້ເນາະ. ລົງ ສຸດອາກາດນີ້ ສຸດແລ້ວ ມີຫູເຂົ້າໄປແຫຼະ. ເອົາ. ຕໍ່ ອີຫຼ້າ ໄວໆ ນີ້. ໂອ້ ກູເຈັບຂາແລ້ວ ກູບໍ່ໄຫວແລ້ວ. ເລິກພໍສົມຄວນ. ຂຶ້ນອາກາດ ຂຶ້ນອາກາດ ເຮັດດິນແລ້ວບາດນີ້. ນີ້ຫຍັງວະ ຕີກວນພາບໆ ຢູ່ນີ້. ໂອ້ ມີນາຍນຳທາງຢູ່ໝູ່ເລີຍນະ. ນາຍພານນ້ອຍ. ທາງນີ້ກໍມີເດ້ ແຍກແລ້ວນີ້. ມີແຕ່ຕອນນີ້ບໍ່ ຕອນນີ້ໄປຈັງ ມີທາງແຍກແລ້ວນີ້ເນາະ ເນາະ. ດິນເຫຼື່ອມໆ ເດ້. ນ້ຳແຫ້ງ ນ້ຳມີນະ. ນັ້ນວ່າແລ້ວມີທາງແຍກ. ທາງນີ້ຕໍ່ສາຍໄຟ. ນ້ຳຢອດ ນ້ຳຢອດພ້າວ. ອ້າວ ມີແຍກອີກນີ້. ຂົາບໍ່ໃຫ້ມັນເຂົ້າແລ້ວນີ້ ຕົວຈິງ. ແບກແລ້ວຊັ້ນນະ. ບ່ອນກວ້າງໆເລີຍເມຍ ບ່ອນມີນົມພາເລີ່ມຫຍາບໆ. ເນຍ ແຖວນີ້ກໍຄືວ່າລຶມໆແລ້ວເນາະ. ເລີ່ມມັບໆໆໆ. ນີ້ ເປັນຮ່ອງ ເປັນຮ່ອງຄືອັນຝາຍນະ ໄປກັນນຳ. ນ້ຳແປ້ງນີ້ ຂີ້ເຫີເຂົ້າມາກັນນີ້ ໜ້າຈະຮອດນະ ຮອດທີ່ນະ ນ້ຳໄຫຼ. ມີສຽງສະທ້ອນ. ແຂງໆແຫຼະ ຊຸນີ້ ຊຸຢຽບແຂງແຫຼະ ຄືວ່າເບິ່ງຄືເປັນດິນນີ້ແຫຼະ. ມີນ້ຳຍ້ອຍຢູ່ນີ້. ພໍ່ເຖົ້າເບກລະ. ກາໄຟກໍມີ ກາໄຟ. ມີຊ່ອງແຄບເຂົ້າໄປອີກ. ປ່ອຍເດີ. ບໍ່ ໄປບ່ອນນົມ. ນັ່ງຢູ່ເຖາະ ພັກຊົ່ວຄາວແລ້ວ ມືດໆແລ້ວ ໂອ້ ມືດ. ສົມມຸດລອງປິດໄຟເບິ່ງໝົດທຸກຄົນເບິ່ງ ມືດສ່ຳໃດ ລອງປິດເບິ່ງ. ນີ້ ແຖວນີ້ເປັນຮ່ອງ ເປັນຂັ້ນ ເປັນຂັ້ນ ເໝືອນຝາຍກັນເລີຍ. ມືດແນ່ລະຄົນ. ຄັນມີນ້ຳແນ່ ໄຫຼຕົກໆໆໆໆໄປ. ກໍມັນເຄີຍມີນ້ຳແລ້ວ ມັນຈຶ່ງເປັນແນວນີ້. ເກືອບງູ ເກືອບໃຫຍ່ກວ່າຕີນບໍ່ ສຸວີ. ເດ້ ບ່ອນງາມ ຮອດແລ້ວເດ້ ເບິ່ງດູ. ປາດໂທ້ ງາມແທ້ ຍາບ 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 ຍາບ. ຂຸນນ້ຳ. ໄປຂຸນນ້ຳ. ຕໍ່ອີກອະ. ໄປບໍ່ໄດ້ ນ້ອງຄິວ ເອົາກັບເອົາເລີຍ. ແຖວນີ້ກໍບັກໃຫຍ່ມາຕິກໆ ເລີ່ມຫຍາບໆ. ເພັດ ອັນຍະມະນີແຫ່ງທຳມະຊາດ. ນີ້ ກ້ອງຖ່າຍຮູບເລີ່ມຫຍາບໆໆໆ. ເຫັນ ກໍເຫັນ ມັນເປັນຄລິບ ມັນເປັນຄລິບ ກໍເລີ່ມຫຍາບໆຫັ້ນລະ. ສຽງມັນລອຍໂທລະສັບໄປຈັ່ງໃດ ໄຟມັນຊິໝົດ ເອົາວ່າ. ບໍ່ເຫັນຮຸ່ງບໍ່ ຂ້າງສອງອັນກໍໄດ້. ຄັນເປັນໄທກໍສະແດງໜັງໂລດ. ສຸດລະ. ບາດນີ້ເລີ່ມມີສຽງສະທ້ອນແລ້ວເດ້. ນັ້ນນະ ມີສຽງສະທ້ອນນະ. ກໍແຖວນີ້ລະເດີ ອັນຍ່ອຍໆ. ນີ້ຊ່າງບໍ່ມີນ້ຳ ມັນຍ່ອຍເປັກໆໃນນ້ຳ. ອັນຈະອີກແລ້ວ ລະເປັນໜູຍາວໆ ມັນກໍຫຼາຍຢູ່ໃນຫັ້ນ. ນີ້ ຕົກລົງມາຈະນີ້ ໂສດຂຶ້ນ ໂສດຂຶ້ນເນາະ. ນ້ຳແນ່ໃສໆ. ຢູ່ໃນນີ້ຈະມີສັນຍານ. ບໍ່ ອີບີຢູ່ນ້ຳ. ໄຟຟ້າກໍເພໝົດເນາະ. ມີນ້ຳໄຫຼກັນໃນແຖວນີ້. ລະວັງນະ ໜຽວຕິດເດ້ນີ້ ເລີ່ມນີ້. ກໍແຄບລົງກວ່ານີ້ ແຄບເຂົ້າແລ້ວກໍກວ້າງອອກອີກ. ອັນນີ້ຕົກມາຈົນສຸດເນາະ ນ້ຳແຜ່ນນີ້ຕົກມາ. ເປັນກ້ອນ. ຮອດແລ້ວ. ກໍອັນນີ້ລະກະ ກໍຍັງບໍ່ຢູ່ ບ້ານສະແດງໜັງອັງກໍເນາະ. ຫື? ນີ້ສຽງສະທ້ອນເດ້ທ່ານ. ຫື? ກໍຄລິບນີ້ ອັນນີ້ກໍປົກກະຕິ ແນ່ໆ ມີນ້ຳເດ້ ໂລະເດ້ນີ້. ແຮງແທ້ໄຟນະ. ເລິກແທ້ວ່າ ຮອດຈັກຫຼັກອະນີ້ ຍ່າງເບັງຕິກນີ້ ບໍ່ມີສຸດອະ. ເຂົ້າກໍບໍ່ໄດ້ກິນ ເຂົ້າກໍບໍ່ທັນກິນນຳມານະ. ໃສ່ໆ ດຽວນີ້ມີນ້ຳ ມີນ້ຳຕົກ. ຖ່າຍຮູບ ມາຖ່າຍຮູບ ມາ ມາສອງຫົວ. ໂອ້ໂຫ ເຈ້ສອງຊິກວດນີ້ເນາະ ສອງໄປທາງຫັ້ນເວົ້ານີ້ກໍ ມາຖ່າຍຮູບ ເພິ່ນຖ່າຍຄລິບເນາະ. ໂອເຄ ພັກຄລິບສ່ຳນີ້ລະ ຊິໄປຕໍ່ກໍໄດ້ຢູ່ ແຕ່ວ່າໄກໂພດເນາະ ເຂົ້າກໍບໍ່ໄດ້ກິນ. ຢືມແບບເບິ່ງ ກັບ ຢືມກັນໜຶ່ງ. ໂອ້ ເມື່ອຍເລີຍ ແລ່ນອອກມານີ້. ພຸ້ນນ້ຳເນາະນີ້ເນາະ ນ້ຳເຂົ້າໄປຈົນສຸດ ເອົາມາ. ຖ້າກັນເນາະ ຖ້າຄົນຢູ່ໃນ ເອົາ ຮະ ເມື່ອຍບໍ່? ເຂົ້າໄປໃນຫັ້ນ. ໂອ້ ໜ້ອຍສຸດໃນນີ້ເນາະ ໂອເຄ ໄວ້ຢູ່. ຮອດແຕກອອກເລີຍ ແລ່ນມາຈຸ້ໆ. ໂອ້ ໄປແອບຖ່າຍຢູ່ເນາະ ນີ້ ມາແອບຢູ່ນີ້ນະຄັກນະ ມາຄ່ຳ ບໍ່ ເອີ ແຕ່ວ່າຟັງບີຢູ່ນະ ອໍ ໂອເຄເນາະ ອອກມາແລ້ວກໍແມ່ນມາແອບຖ່າຍຮູບກັນ ໄປເທົ່ານີ້ບໍ່ໄຫວແລ້ວ. ເດີນທາງກັບບັດນີ້ນະ ໃຊ້ເວລາໄປປະມານ 30 ກວ່ານາທີ ເຂົ້າແລ້ວອອກມາ ໄດ້ເຄິ່ງໜຶ່ງຊ້ຳ ນີ້ລົງຈາກອີກ ເຈັບ ຈຶກ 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 ຄົບແລ້ວ ຄົບແລ້ວກໍຂຶ້ນລົດ. ແປດຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໄລ່ທັງຜູ້ຢູ່ນີ້ຄົບແທ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫົກ ເຈັດ ແປດ. ຂຶ້ນລົດ ຂຶ້ນລົດ ພ້ອມແລ້ວກໍ ຕຽມເນາະ ຊິອອກເດີນທາງຕໍ່ລະ. ກັບບັດນີ້ 20,000 ເອົາມາ 10,000. ຈ່າຍເງິນຄ່າເຂົ້າຊົມແດ່ເດີ.